ການແກ້ໄຂຄະດີ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເຈົ້າໜ້າທີ່ສາມາດຈັບຕົວໄດ້ແລ້ວຜູ້ຖືກສົງໄສຍິງຕຳຫຼວດເສຍຊີວິດຢູ່ທີ່ແຂວງອຸດົມໄຊ. ໃນເວລາປະມານ 17 ໂມງ 30 ນາທີ ຂອງວັນທີ 4 ພຶດສະພາ 2017 ຜ່ານມານີ້, ໄດ້ມີຄົນຮ້າຍບໍ່ຮູ້ຈຳນວນ ຂັບຂີ່ລົດກະບະວີໂກ້ໄປຫາເຈົ້າໜ້າທີ່ຕຳຫຼວດຢູ່ທີ່ບ້ານດອນໄຊ ເມືອງໄຊ ແຂວງອຸດົມໄຊ ແລ້ວໃຊ້ປືນບໍ່ຊາບຊະນິດ ຍິງຖືກຫົວເຈົ້າໜ້າທີ່ຈຳນວນໜຶ່ງນັດເສຍຊີວິດ. ພາຍຫຼັງເກີດເຫດໄດ້ 9 ຊົ່ວໂມງ, ເຈົ້າໜ້າທີ່ຕຳຫຼວດກໍສາມາດຕິດຕາມຈັບຕົວຜູ້ຖືກສົງໄສທີ່ກໍ່ເຫດໄດ້ໜຶ່ງຄົນ. ເຈົ້າໜ້າທີ່ກອງບັນຊາການ ປກສ ແຂວງອຸດົມໄຊ ໄດ້ເປີດເຜີຍໃຫ້ຮູ້ວ່າ ຜູ້ເສຍຊີວິດຊື່ທ່ານ ວິໄຊ ເຮີ, ຕຳຫຼວດຊັ້ນພັນຕີ, ສັງກັດຢູ່ກອງບັນຊາການ ປກສ ແຂວງອຸດົມໄຊ. ພາຍຫຼັງທີ່ໄດ້ຮັບແຈ້ງເຫດ, ເຈົ້າໜ້າທີ່ວິຊາສະເພາະກໍໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາເກັບກຳຂໍ້ມູນຫຼັກຖານຢູ່ທີ່ຈຸດເກີດເຫດ ແລະ ຈາກການສອບປາກຄຳຜູ້ເຫັນເຫດການຈຶ່ງຮູ້ວ່າ ໃນເວລາເກີດເຫດ ໄດ້ມີຄົນຮ້າຍບໍ່ຮູ້ຈຳນວນ ຂັບຂີ່ລົດກະບະວີໂກ້ສີປອນທອງ ລຸ້ນຕ່ຳ ບໍ່ຊາບປ້າຍທະບຽນ ມາຈອດຢູ່ຕໍ່ໜ້າເຮືອນຂອງຜູ້ເສຍຊີວິດ ແລ້ວເອີ້ນໃຫ້ຜູ້ກ່ຽວອອກມາ. ຈາກນັ້ນ ໄດ້ມີຄົນຮ້າຍຢູ່ໃນລົດໃຊ້ປືນບໍ່ຮູ້ຊະນິດ ຍິງໃສ່ຜູ້ກ່ຽວຈຳນວນໜຶ່ງນັດ, ລູກປືນຖືກຫົວ ແລ້ວຄົນຮ້າຍໄດ້ຂັບຂີ່ລົດໜີໄປ. ຜ່ານການຕິດຕາມລົດເປົ້າໝາຍທີ່ຖືກສົງໄສ ມາຮອດເວລາ 2 ໂມງຂອງມື້ຕໍ່ມາ, ເຈົ້າໜ້າທີ່ກໍຕິດຕາມພົບເຫັນລົດກະບະທີ່ຖືກສົງໄສຢູ່ທີ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ, ຈຶ່ງໄດ້ນຳກຳລັງເຂົ້າກວດກາລົດຄັນດັ່ງກ່າວ, ພົບເຫັນກະສອບລູກປືນໜຶ່ງລູກຕົກຢູ່ເບື້ອງຄົນຂັບ, ຈຶ່ງໄດ້ຈັບຕົວເຈົ້າຂອງລົດຊື່ທ້າວ ຄຳຫຼ້າ ອາຍຸ 42 ປີ ຢູ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ ມາສອບສວນໃນເບື້ອງຕົ້ນ, ແຕ່ຜູ້ກ່ຽວໃຫ້ການປະຕິເສດ, ແຕ່ຍ້ອນຂໍ້ມູນຫຼັກຖານຮັດແໜ້ນພຽງພໍທີ່ຈະເອົາຜິດກັບຜູ້ກ່ຽວໄດ້. ເຊິ່ງຄະດີດັ່ງກ່າວ ປັດຈຸບັນເຈົ້າໜ້າທີ່ກຳລັງເລັ່ງສອບສວນຢ່າງລະອຽດ ຫາສາເຫດທີ່ໄປທີ່ມາ ແລະ ແຮງຈູງໃຈໃນການກໍ່ເຫດຄັ້ງນີ້ ເພື່ອດຳເນີນຄະດີຕໍ່ຜູ້ກ່ຽວຕາມຂັ້ນຕອນຂອງກົດໝາຍຕໍ່ໄປ.